ມື້ນີ້ຊິໄປໃສ່ເບັດຄືເກົ່າເດີທຸກຄົນເດີ ແຕ່ວ່າມື້ນີ້ບ່າວທອງຊິບໍ່ໄດ້ໄປໃສ່ແຕ່ເບັດເນາະ ແຕ່ບ່າວທອງຊິເອົາໄປໃສ່ກັບນຳເດີທຸກຄົນ. ນີ້ໃສ່ກັບນຳ ກັບທີ່ບ່າວທອງຊື້ມາມີສີ່ອັນເທົ່ານັ້ນທຸກຄົນ. ແຕ່ມາລຸ້ນກັນມື້ອື່ນນີ້ວ່າມັນຊິໝານບໍ່. ມີໃສ່ເບັດແລ້ວກະໃສ່ກັບນຳເດີທຸກຄົນ ມື້ນີ້ສອງຢ່າງ. ນີ້ ຊິເອົາໄປໃສ່ກັບຄືມັນເດີທຸກຄົນ ແຕ່ບໍ່ຮູ້ວ່າມັນຊິກິນຫຼືບໍ່. ເຫຍື່ອປາມື້ນີ້ກໍຄືເກົ່າເດີທຸກຄົນເດີ ນັ້ນກໍຄືຫອຍຫັ້ນແຫຼະ. ແຕ່ມື້ນີ້ບ່າວທອງຊິທັບ ແລະ ເກາະໃສ່ຈົນໝົດຄູ່ຫຼັງເລີຍເດີທຸກຄົນເດີ. ເວລາໄປໃສ່ມັນຈຶ່ງໄວຫັ້ນນະທຸກຄົນ. ຄືມື້ວານນີ້ບ່າວທອງໃສ່ຊ້າໆ ເພາະວ່າທັບແລ້ວເກາະໃສ່ນຳຫັ້ນນະ ມັນກໍເລີຍເຮັດໃຫ້ຊ້າ. ແຕ່ມື້ນີ້ບ່າວທອງຊິທັບເອົາຫຼາຍໆ ແລ້ວມາເກາະໃສ່ເບັດໝົດທຸກຫຼັງເລີຍ ແລ້ວກໍນຳເອົາໄປໃສ່ ມັນຈັ່ງສະບາຍນະທຸກຄົນ. ຫ້ວຍທີ່ບ່າວທອງມາໃສ່ເບັດນີ້ເປັນຫ້ວຍບໍ່ໃຫຍ່ເດີທຸກຄົນເດີ ເປັນຫ້ວຍນ້ອຍໆ ແປະກັບສວນບ່າວທອງເອງນີ້ລະ. ຫ້ວຍນີ້ບ້ານບ່າວທອງເອີ້ນວ່າຫ້ວຍຜັກກຸມເດີທຸກຄົນເດີ. ສ່ວນວ່າປູປານານ້ຳກະຊິຫຼາຍແດ່ເດີທຸກຄົນເດີ ເພາະວ່າມັນໄກຈາກບ້ານບ່າວທອງຫຼາຍກິໂລເຕີບ. ຫ້ວຍນີ້ເປັນຫຍັງເຂົາຈະເອີ້ນຫ້ວຍຜັກກຸມເດີທຸກຄົນ ຍ້ອນວ່າຜັກກຸມຫຼາຍໆຢູ່ນີ້ນະ ແລະ ອີກຢ່າງໜຶ່ງເປັນຫ້ວຍທີ່ເຂົາພັກເຊົາ. ຕອນສະໄໝກ່ອນເຂົາເຈົ້າຍ່າງລົງໄປບ້ານນາໂພນາມ່ວງ ເຂົາຊິມັກກິນເຂົ້າຢູ່ຫ້ວຍຜັກກຸມນີ້ແຫຼະທຸກຄົນ. ແລະ ເຂົາກໍຕິດປາກກັນມາ ກໍເລີຍພາກັນເອີ້ນມາເລີຍເດີທຸກຄົນ ຫ້ວຍຜັກກຸມ. ແລະ ຢູ່ຫ້ວຍນີ້ກໍຊິມີສວນບ່າວທອງ ແລະ ມີອີກສວນຄອບຄົວໜຶ່ງເດີ. ຢູ່ຫ້ວຍນີ້ຊິມີສອງຄອບຄົວເຮັດສວນມັນ ສ່ວນຫຼາຍກໍມີແຕ່ຄອບຄົວບ່າວທອງເດີ ຊິຢູ່ປະຈຳຢູ່ນີ້ ເພາະວ່າພໍ່ບ່າວທອງມາລ້ຽງເປັດລ້ຽງໄກ່ລ້ຽງງົວຢູ່ນີ້ເດີທຸກຄົນ. ຕອນນີ້ບ່າວທອງກໍໃສ່ເບັດເສັດສິ້ນເປັນທີ່ຮຽບຮ້ອຍແລ້ວເດີທຸກຄົນ. ນີ້ ບ່ອນບ່າວທອງໃສ່ເບັດກໍບໍ່ໄດ້ໄກເດ້ ຫັ້ນກໍຄືໄຮ່ຂອງບ່າວທອງ ສວນຂອງບ່າວທອງເດີ. ແລ້ວເຮົາໄປໃສ່ກັບກັນຕໍ່ເນາະທຸກຄົນ. ໃສ່ແລ້ວຫຼັງໜຶ່ງ ຍັງອີກສາມຫຼັງ. ໄປ. ຮຽບຮ້ອຍ ຜູ້ນີ້ມາຢາມເດີທຸກຄົນ. ຕອນນີ້ບ່າວທອງໃສ່ກັບກໍແລ້ວແລ້ວເນາະ. ດຽວເຮົາມາລຸ້ນນຳກັນເດີ ມື້ອື່ນວ່າຊິໝານຫຼືບໍ່. ທຸກຄົນມາລຸ້ນນຳບ່າວທອງແດ່ເດີ.